ໃນຈັງຫວະນີ້ກໍຖືວ່າກຣາຟພະຍາຍາມຜັກດັນລາຄາຂຶ້ນໄປ ໃນຈຸດທີ່ເປັນຖານແນວຕ້ານ ກໍຄືໃນຈຸດນີ້ເນາະ ຈຸດທີ່ມັນມີລາຄາ ທີ່ມັນມີແຮງຂາຍດັນລາຄາລົງມາ. ສະນັ້ນໃນລະຫວ່າງນີ້ ຕຸ້ຍຈະໂຟກັສໄປທີ່ຝັ່ງຊື້ຫຼາຍກວ່າເດີ້ ຈົນກວ່າມັນຈະຂຶ້ນມາຮອດຈຸດນີ້ ແລ້ວເບິ່ງກັນວ່າມັນຈະຂຶ້ນໄດ້ບໍ່. ອໍເດີນີ້ຕາມໄປທີ່ຝັ່ງຊື້ເດີ້. ອໍເດີນີ້ ອໍເດີແລກຂອງເນາະ ຕາມໄປທີ່ຝັ່ງຊື້. ສະບາຍດີອາຈານ. ໂອເຄ ສະບາຍດີເດີ້. ກະໄປບໍ່ຫຼາຍ ຄ່ອຍໆເບິ່ງຕະຫຼາດໄປກ່ອນ. ທີ່ຜ່ານມານີ້ກໍຖືວ່າກຣາຟປັບຂຶ້ນມານີ້ກໍຖືວ່າຂຽວຫຼາຍແທ່ງແລ້ວ ແຕ່ວ່າເປັນຫຍັງເລືອກຊື້ເນາະ ກໍເບິ່ງແນວໂນ້ມຂອງຕະຫຼາດຢູ່ ມັນຍັງພະຍາຍາມທີ່ຈະດັນລາຄາຂຶ້ນໄປ ກໍເລີຍວ່າໂອເຄ ຕາມຊື້ໄປກ່ອນ. ເບິ່ງກັນວ່າມັນຈະຂຶ້ນໄດ້ບໍ່. ອາຈານຢູ່ຕະຫຼາດໃດຈາ? ກຣາຟຂອງ XRP ນະ. ໂອເຄ ໄມ້ແລກ ໄມ້ແລກ ບໍ່ເປັນຫຍັງ ປັບເງິນເດີ້. ໂອເຄ ມາໃນອໍເດີນີ້ຂອງອາຕຸ້ຍຍັງໃຫ້ໄປທີ່ຝັ່ງຊື້ເສຍຫຼາຍກວ່າເດີ້. ທຸກຄົນກໍວິເຄາະນຳກັນເດີ້ ຕາມໄດ້ສ່ວນໄດ້ເນາະ. ເບິ່ງກັນວ່າໃນລະຫວ່າງທີ່ມັນປັບໂຕຂຶ້ນໄປ ມັນຈະຂຶ້ນມາຫາຈຸດນີ້ບໍ່ ຫຼືມັນອາດຈະຂຶ້ນບໍ່ຮອດ ແລ້ວມັນຈະມີການກັບໂຕ. ແນ່ນອນເນາະ ໃນລະຫວ່າງທີ່ມັນຂຶ້ນ ຖາມວ່າມັນຈະຕ້ອງຂຶ້ນໄປຫາຖານແນວຕ້ານ ຕາມຖານແນວຕ້ານຊັດເຈນບໍ່ ມັນຈຶ່ງຈະກັບໂຕບໍ່ເນາະ. ບາງເທື່ອບາງຈັງຫວະມັນຂຶ້ນບໍ່ຮອດ ມັນກະກັບໂຕ, ບາງເທື່ອບາງຈັງຫວະມັນກະມີການທະລຸຂຶ້ນໄປ. ສະນັ້ນ ມັນບໍ່ຟິກ ມັນບໍ່ຊັດເຈນນະວ່າມັນຕ້ອງຕາມຖານແນວຕ້ານເປະໆ ມັນຈະກັບໂຕເລີຍບໍ່ເນາະ, ບາງຈັງຫວະມັນບໍ່ຮອດ. ໂອ້ ຊື້ສອງອໍເດີເນາະ ຖືວ່າຍັງຂຶ້ນບໍ່ໄດ້. ໂອເຄ ດຽວມາເບິ່ງກັນໃໝ່. ອໍເດີນີ້ຈະໄປທີ່ລາວໆ ຢູ່ທີ່ 23 ເດີ້ ໄປ 23. ໂອເຄ ມາຊື້ອີກຄັ້ງໜຶ່ງເດີ້ ຊື້ອີກຄັ້ງໜຶ່ງເດີ້ ຊື້ອີກຄັ້ງໜຶ່ງ. ດຽວມາເບິ່ງກັນວ່າມັນຈະຂຶ້ນໄດ້ຈັກໄມ້ບໍ່ ເພາະວ່າຕະຫຼາດນີ້ກະມີການສ້າງໄຮ ສ້າງໂລທີ່ສູງຂຶ້ນໄປເລື້ອຍໆເນາະ. ດຽວເບິ່ງໃນຈຸດນີ້ ມັນຈະສ້າງໂລແລ້ວມັນຈະດັນລາຄາຂຶ້ນໄປຕໍ່ໄດ້ບໍ່? ອັນນີ້ມາລຸ້ນນຳກັນ. ກະແນ່ນອນເຮົາເນາະ ໃນການວິເຄາະນີ້ກະມີຈຸດທີ່ວິເຄາະຖືກ ແລະ ວິເຄາະທີ່ຜິດພາດຢູ່ແລ້ວ. ໃນການເທຣດນີ້ມັນເປັນເລື່ອງປົກກະຕິ. ໂອເຄ ຕາມຊື້ໄມ້ທີສາມ ຕາມຊື້ໄມ້ທີສາມຈຶ່ງວິນເຮົາເນາະ. ແຕ່ກໍຍັງໄດ້ກຳໄລມາຢູ່ທີ່ 5 ດອນ. ປັບເງິນເຮົາເນາະ ໄປທີ່ 5 ຄືເກົ່າ ໄປທີ່ 5 ຄືເກົ່າເດີ້. ຫຼັງຈາກຄູນເງິນໄປແລ້ວ ວິນ ຈະກັບມາເດີນເງິນທີ່ 5 ເລີ່ມຕົ້ນ. ໂອ້ ແທ່ງນີ້ຜ່ານໂຫດເດີ້ ເປັນແທ່ງທຽນທີ່ແທ່ງຂຽວຢູ່ ແຕ່ວ່າແທ່ງຂຽວທີ່ມັນສູນເລີຍ ບໍ່ມີວອລຸ່ມຊື້ເຂົ້າມາເລີຍ ເປັນສູນເລີຍ. ສະນັ້ນໃນຈຸດນີ້ຜ່ານໄປກ່ອນ. ບໍ່ຮູ້ວ່າມີໃຜໄດ້ອອກອໍເດີບໍ່ໃນຈຸດນີ້ເນາະ. ຄ່ອນຂ້າງວ່າຈະຂຶ້ນລົງ ຂຶ້ນລົງເນາະ ໃນຈັງຫວະນີ້ຕາມກອບຂອງມັນ. ໂອ້ ສະເໝີເນາະ ເນາະ ຄິດວ່າຈະປິດເປັນແດງລະ ກັບໄປສະເໝີຢູ່. ໂອເຄ ໃນຈຸດນີ້ໃນອະດີດນີ້ມັນເປັນຖານແນວຮັບເນາະ ແຕ່ປັດຈຸບັນນີ້ມັນຂຶ້ນໄປແລ້ວ ມັນທະລຸລົງມາແລ້ວກັບຂຶ້ນໄປນີ້ ເຮົາຈະຕີເປັນຖານແນວຕ້ານເລີຍກໍໄດ້. ມັນອາດຈະຫຼິ້ນໄຊເວໃນຈຸດນີ້ກ່ອນເນາະ ກ່ອນ ຫຼືວ່າມັນຈຶ່ງຈະຕັດສິນໃຈວ່າມັນຈະໄປຕໍ່ບໍ່ ຫຼືມັນຈະກັບລົງມາອີກ. ມັນອາດຈະຫຼິ້ນໄຊເວໃນຈຸດນີ້ກ່ອນ. ໂອເຄ ຕາມໄປທີ່ຝັ່ງຂາຍເດີ້ ປ່ຽນຝ່າຍເດີ້ ຈັງຫວະນີ້ປ່ຽນຝ່າຍເດີ້. ອໍເດີນີ້ຂາຍ ມັນອາດຈະຫຼິ້ນໄຊເວໃນຊ່ວງໄລຍະນີ້ກ່ອນ. ດຽວເບິ່ງເນາະ ມັນຈະທະລຸຂຶ້ນ ຫຼື ທະລຸລົງ. ຖ້າຫາກວ່າມັນລົງມາ ກຣາຟກໍມີໂອກາດທີ່ຈະດັນລາຄາລົງມາຕໍ່ໄດ້. ຖ້າມັນຂຶ້ນໄປນີ້ ແນວໂນ້ມຂອງຕະຫຼາດຂາຂຶ້ນນີ້ ຍັງມີໂອກາດທີ່ຈະດັນລາຄາຂຶ້ນໄປ. ແຕ່ຖ້າມັນຫຼຸດຕົວນີ້ລົງມານີ້ ມັນບໍ່ແມ່ນຕະຫຼາດທີ່ແນວໂນ້ມຂາຂຶ້ນລະ. ພາະໂລເກົ່າຂອງມັນ ມັນລົງມານີ້ປຶບ ຖ້າວ່າມັນສ້າງໂລໃໝ່ທີ່ຕ່ຳກວ່າຕົວນີ້ປຶບ ແນ່ນອນ ມັນຈະບໍ່ແມ່ນແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນ. ເພາະວ່າແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນເນາະ ໂລ ແລະ ໄຮໃໝ່ຂອງມັນຕ້ອງສູງຂຶ້ນໄປເລື້ອຍໆເນາະ. ໂອເຄ ອອເດີນີ້ຕາມຂາຍອີກຄັ້ງໜຶ່ງເດີ້ ເຫັນບໍ່? ຄືໃນຈຸດນີ້ຄືໂລເກົ່າ ຫຼືວ່າຈຸດຕ່ຳສຸດຂອງມັນເນີ້ຍ ມັນໄດ້ມີການຫຼຸດລົງມາແລ້ວ. ສະນັ້ນເນາະ ມັນບໍ່ແມ່ນແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນລະ. ອອເດີນີ້ກໍຖືວ່າຕາມຂາຍ ຕາມຂາຍອີກຄົນເນາະ. ເນື່ອງຈາກວ່າຕົວນີ້ກໍມີການຫຼຸດກອບ ຫຼືວ່າຫຼຸດໂລຕົວເກົ່າມັນລົງມາແລ້ວ. ດຽວມາເບິ່ງນຳກັນວ່າອອເດີນີ້ຈະນິ່ງແດງອີກ ຕຸ້ຍໄດ້ຫຼືບໍ່. ປັດຈຸບັນນີ້ກໍຖືວ່ານິ່ງຢູ່. ໂອເຄ ສວຍງາມ. ດຽວຕຸ້ຍຈະປ່ຽນສີນີ້ເປັນສີແດງເດີ້. ໂອເຄ ເພື່ອບໍ່ໃຫ້ມັນສັບສົນກັນ. ເບິ່ງເນາະວ່າກຣາຟມັນຈະລົງມາງາມໆ ແບບລົງມາຫາຈຸດເສັ້ນສີແດງ ຈຸດທີ່ເປັນຖານຮັບ ຫຼື ໂລຕົວລຸ່ມສຸດນີ້ບໍ່? ຕົວລຸ່ມນີ້ ປັບເງິນເດີ້ ຮອນດ້າ. ສັງເກດເບິ່ງການເດີນເງິນດີໆ ແຕ່ລະຄົນຄືກັນ ກ່ອນທີ່ຈະກົດອອກອອເດີ. ໂອເຄ ຂາຍເດີ້. ອອເດີນີ້ຂາຍເດີ້. ຂາຍອີກຄັ້ງໜຶ່ງ ເພາະວ່າຕະຫຼາດໃນປັດຈຸບັນນີ້ຖືວ່າພະຍາຍາມທີ່ຈະດັນລາຄາລົງມາ ພະຍາຍາມຈະດັນລາຄາລົງມາຢູ່ ກໍເລີຍວ່າຕາມໄປທີ່ຝັ່ງເຊລໃນຈຸດນີ້. ໂອເຄ ມາ ວ່າຈັ່ງໃດ? ໂອ້ ໜ້າຈະງາມໆພຸ້ນເນາະ. ໄດ້ບໍ່? ນິ່ງໄວ້. ໂອເຄ ສວຍ ຈັດໄປ. ໄດ້ມາແລ້ວ 10% ໄດ້ກຳໄລມາແລ້ວ 10% ພຸ້ນເນາະ. ຖືວ່າໃນມື້ນີ້ຈະບໍ່ໄດ້ເອົາກຳໄລຫຼາຍ. ອັດຕາຊະນະຖືວ່າ 66.66% ໄປຢູ່ຫົກໄມ້ ວິນຢູ່ສອງ ພາດຢູ່ສີ່ ທຸຍ ພາດຢູ່ສອງ ວິນຢູ່ສີ່ໄມ້ ຕິດໆຂັດໆລະ. ໂອເຄ ຈັ່ງໃດທຸກຄົນ ມີໃຜໄດ້ອອກອອເດີ ໄດ້ວິເຄາະນຳກັນຢູ່ບໍ່? ມີໃຜໄດ້ອອກນຳແດ່? ສຳລັບໃນການເທຣດຂອງຂ້ອຍກໍຈະປະມານນີ້ເນາະ. ນ້ອງບໍ່ໄດ້ອອກນຳເດ້ອາຈານ ນ້ອງມາສຶກສາ. ໂອເຄ ອາຈານຕາມເປົ້າແລ້ວຫວາ? ສຳລັບຂ້ອຍກໍຄືວ່າ 10% ນີ້ຖືວ່າຕາມເປົ້າເນາະ. ແຕ່ສິ່ງທີ່ຂ້ອຍຢາກຈະຖາມທຸກຄົນເດີ້ ດຽວແປັບໜຶ່ງເດີ້ ທຸກຄົນຕອບໃຫ້ແດ່ເດີ້. ສິ່ງທີ່ຢາກຈະຖາມທຸກຄົນກໍຄື ໃນທີ່ຂ້ອຍອອກອອເດີໄປນີ້ກະຄ່ອນຂ້າງວ່າ ສຳລັບຂ້ອຍນະ ຄ່ອນຂ້າງວ່າຈະອະທິບາຍຊັດເຈນ, ແຕ່ບໍ່ຮູ້ວ່າທຸກຄົນທີ່ເຂົ້າມານີ້ ເຂົ້າໃຈເຖິງການອອກອອເດີຂອງຂ້ອຍບໍ່ ທີ່ຈຸດທີ່ຂ້ອຍອອກອອເດີຕ່າງໆ ທີ່ຂ້ອຍອະທິບາຍໄປ ວ່າສາເຫດຫຍັງ ຊື້ຂາຍອີ່ຫຍັງຕ່າງໆເນາະ ຂ້ອຍກະອະທິບາຍໄປ. ກະຖືວ່າຮອບນີ້ໄດ້ກຳໄລຫຼາຍບໍ່? ກະບໍ່ຫຼາຍ, ຖືວ່າພະຍາຍາມເທຣດຕາມ ມີຕາມແຜນ ວາງແຜນແລ້ວກະພະຍາຍາມປະຕິບັດໃຫ້ມັນໄດ້. ຫຼາຍຄົນກະເຂົ້າມາສຶກສາ ໂອເຄ ບວກສາມອອກໄມ້ດຽວ ໂອເຄ ສຶກສາ ສຶກສາເບິ່ງ ບໍ່ມີເງິນເຕີມ ໂອເຄ ສຶກສາໄປກ່ອນກໍໄດ້ເນາະ ບໍ່ຟ້າວເທື່ອ. ເຮົາມີຄວາມຮູ້ ແລະ ເຮົາພ້ອມທີ່ຈະມີເງິນເອົາມາລົງທຶນ ແບ່ງມາສ່ວນໜຶ່ງມາລົງທຶນ ແລ້ວຈຶ່ງຄ່ອຍເຕີມເຂົ້າມາ. ຖ້າວ່າເຮົາບໍ່ມີເງິນ ແລ້ວເຮົາໄປເຄາະຄອດມາ ມີເທົ່າໃດກໍເອົາມາເຕີມເທຣດນີ້ ອັນນີ້ບໍ່ແນະນຳເນາະ. ຕ້ອງເປັນເງິນເຢັນແທ້ໆເນາະ ທີ່ເຮົາເອົາເຂົ້າມາເທຣດ ເອົາເຂົ້າມາລົງທຶນ. ອັນບໍ່ແມ່ນເງິນເຢັນນະ ເຮົາຊິກັງວົນແມ່ນບໍ່ອາຈານ? ແມ່ນເນາະ ກໍຄືເຮົາຈະກົດອອກອອເດີນີ້ ກໍຄືເຮົາຢ້ານ ຢ້ານແຕ່ມັນຈະເສຍ ຢ້ານແຕ່ມັນຈະບໍ່ວິນ. ສະນັ້ນເນາະ ໃນເມື່ອເຮົາມີຄວາມກັງວົນ ມີຄວາມຢ້ານເນີ້ຍ ບໍ່ວ່າເຮົາຈະເຮັດຫຍັງກໍຕາມ ຜົນທີ່ຕາມມາມັນຈະບໍ່ດີ. ມັນຈະໄປຄົນລະທິດຄົນລະທາງກັນເລີຍ. ຍິ່ງໃນການເທຣດນີ້ແຮ່ງມີຄວາມກົດດັນຫຼາຍ ເວລາທີ່ເອົາເງິນຮ້ອນມາເທຣດເນາະ ມີຄວາມກົດດັນທີ່ຄ່ອນຂ້າງຈະສູງ. ສະນັ້ນເວລາທີ່ທຸກຄົນເທຣດ ຄືແບ່ງເງິນຈັກ 10% ບໍ່ 15% ຂອງເງິນທີ່ທຸກຄົນມີ ຫຼື ທຶນທີ່ທຸກຄົນມີ ເອົາເຂົ້າມາເກັງກຳໄລ. ມັນຈະເຮັດໃຫ້ການວິເຄາະຂອງເຮົາເນີ້ຍ ບໍ່ກົດດັນຕົວເອງຫຼາຍ ບໍ່ກົດດັນຫຼາຍ. ສຳລັບຂ້ອຍຈະປະມານນີ້ແຫຼະເນາະ. ມີແຕ່ວ່າໃຜມີຕົວໃດຢາກຈະຖາມ ຫຼື ຢາກຈະໂອ້ລົມແລກປ່ຽນກັນ ໂອ້ລົມແລກປ່ຽນກັນໄດ້. ເວລາຍັງເຫຼືອຫຼາຍເນາະ ເວລາຍັງເຫຼືອຫຼາຍ ແຕ່ວ່າເຮົາໄດ້ກຳໄລ ໄດ້ກຳໄລຕາມເປົ້າລະ. ຖາມວ່າໄປຕໍ່ໄດ້ບໍ່? ກະໄດ້ເນາະ ແຕ່ວ່າ ກໍຄືບໍ່ຮູ້ວ່າທາງໜ້າມັນຈະໄດ້ກຳໄລບໍ່ຊີ້ນະ. ອາຈານ ເທຣດອີກຈັກໜ້ອຍແມ ນ້ອງຊິຫາເຂົ້າມາ. ໃຜຢາກໃຫ້ໄປຕໍ່ ລອງພິມມາເບິ່ງ ຂ້ອຍຊິ ເພາະວ່າຫຼາຍໆຄົນກໍອາດຈະເຂົ້າມາຊ້າກໍບໍ່ທັນ ເພາະເຂົ້າໄປຫົກອໍເດີນີ້ ກໍໃຊ້ເວລາການເທຣດ 6 ນາທີ ເຫຼືອນັ້ນຄືອະທິບາຍຢ່າງດຽວ. ໄປຕໍ່ ໄປຕໍ່ ເອົ້າ ໜຸ່ມວ່າຈັ່ງໃດ? ແຂກຫາເຂົ້າມາ ໄປຕໍ່. ໂອ້ ຫຼາຍຄົນຫາກໍເຂົ້າມາໄດ໋ ຕໍ່ໆ ວ່າຊັ້ນ. ມາ ດຽວຈະໄປຕໍ່ອີກຈັກໜ້ອຍເດີ. ຖ້າວ່າຢາກໄປຕໍ່ ດຽວເບິ່ງ ແຕ່ວ່າໃນໄປຕໍ່ໃນທີ່ນີ້ເນາະ ທຸກຄົນຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີ. ມາ ດຽວຈັດໄປ. ໂອເຄ ມາ ດຽວມາເບິ່ງກັນໃນອໍເດີນີ້ເດີ. ຕະຫຼາດໃນໂຊນນີ້ກະເລີ່ມຈະທິ່ມໄສ້ທຽນແລ້ວເນາະ ເລີ່ມຈະມີການທິ່ມໄສ້ທຽນສອງຝັ່ງສອງຝ່າຍ. ອໍເດີນີ້ຕາມຂາຍເດີ. ກະຄືເປັນຫຍັງຈຶ່ງວ່າຕາມຂາຍ? ຍັງໃນມຸມມອງເກົ່າ ມຸມມອງເດີມທີ່ວ່າກຣາຟມັນຫຼຸດໂຊນໂຕນີ້ລົງມາແລ້ວເນາະ ໂຕນີ້ລົງມາແລ້ວ. ກຣາຟທີ່ຂ້ອຍເບິ່ງວ່າມີໂອກາດທີ່ຈະລົງມາຫາໃນຈຸດນີ້ ທີ່ເປັນຈຸດໂລ ຫຼືວ່າເປັນຖານຮັບຂອງມັນ. ສະນັ້ນໃນອໍເດີນີ້ກໍເລີຍວ່າຂາຍລົງມາ. ດຽວມາເບິ່ງເນາະວ່າໃນລະຫວ່າງນີ້ມັນຈະປິດແດງ ຫຼືວ່າລົງມາຫາຈຸດທີ່ຂ້ອຍວາງນີ້ ຈະໃຊ້ເວລາດົນເທົ່າໃດ. ແຕ່ເຊື່ອເນາະວ່າຈັ່ງໃດມັນກໍມີໂອກາດທີ່ຈະລົງມາຮອດຢູ່ແລ້ວ. ໂອເຄ ມາ ພາດໄປ. ອໍເດີນີ້ຈະໄປທີ 11 ເດີ. ດຽວມາເບິ່ງເນາະ. ໂອເຄ ລໍ 5 ວິສຸດທ້າຍເດີ. ໂອເຄ ມາ ອໍເດີນີ້ຂາຍອີກຄັ້ງເດີ. ຈັດໄປເດີ. ຂາຍໄປຢູ່ທີ 11 ເນາະ ກໍຖືວ່າຄູນເງິນຂຶ້ນໄປ. ຖືວ່າໂຄງສ້າງຂອງຕະຫຼາດເນາະ ໃນໄລຍະສັ້ນໆນີ້ ກໍຖືວ່າມັນສ້າງໄຮທີ່ຕ່ຳລົງໄປເລື້ອຍໆນະ ທຸກຄົນສັງເກດຈາກໂຕທີ່ຂ້ອຍຕີເສັ້ນເທຣນລາຍນີ້. ດຽວມາເບິ່ງກັນວ່າອໍເດີນີ້ຈະປິດແດງໃຫ້ເຮົາໄດ້ຫຼືບໍ່. ວ່າຈັ່ງໃດ? ໂອ້ໂຫ ສະເໝີເນາະ ສະເໝີ. ເຫັນບໍ່ ໃນຈັງຫວະນີ້ຄືເລີ່ມມີແທ່ງທຽນໂດຈິເຂົ້າມານີ້ຫຼາຍແລ້ວເດີ. ອາຈານ ຢູ່ກຣາຟເກົ່າເລີຍແມ່ນເນາະ? ແມ່ນ ກຣາຟຂອງ XRP ເດີ. ໃນລະຫວ່າງນີ້ເລີ່ມຈະມີແທ່ງທຽນໂດຈິນີ້ຄ່ອນຂ້າງວ່າຈະຫຼາຍແລ້ວ. ໄປກັນຕໍ່ເດີ. ມາ ອໍເດີນີ້ຕາມຂາຍອີກຄັ້ງໜຶ່ງເດີ. ອໍເດີນີ້ຕາມຂາຍອີກຄັ້ງໜຶ່ງ. ກໍຖືວ່າແທ່ງນີ້ເນາະ ກໍຖືວ່າມີແຮງຂາຍທີ່ເຂົ້າມາຫຼາຍ ເຂົ້າມາຫຼາຍສົມຄວນ. ດັນລາຄາລົງມາຫາຈຸດທີ່ວາງເສັ້ນສີແດງນີ້ ກໍຄືເປັນຖານແນວຮັບຂອງມັນ ຈາກອະດີດທີ່ມັນເປັນຈຸດກັບໂຕໃນບໍລິເວນນີ້. ດຽວເບິ່ງເນາະ ອໍເດີນີ້ກະໂອກາດທີ່ຈະປິດແດງສູງ. ສັງເກດຈາກທີ່ຜ່ານມາມັນກະບໍ່ໄດ້ສະວິງອີ່ຫຍັງຫຼາຍ. ໂອເຄ ສວຍ ລົງມາຕາມເປະເລີຍ ລົງມາຕາມແບບເປະໆເລີຍ. ບາດນີ້ເຮົາມາເບິ່ງທີ່ໂຄງສ້າງຂອງມັນໃໝ່ ເພາະວ່າກຣາຟມັນກໍໄດ້ລົງມາຕາມໃນຈຸດນີ້ແລ້ວ ເປະໆໃນຈຸດນີ້. ສະນັ້ນມີໂອກາດທີ່ຈະຫຼິ້ນໄຊເວ ຫຼືມີການພັກໂຕໃນຈຸດນີ້ແດ່. ພາບເງິນເດີ ໄປທີ 5 ຄືເກົ່າເນາະ ສຳລັບຕຸ້ຍເດີ. ໂອເຄ ມັນຫຼຸດແບບນີ້ຕາມຂາຍເດີ. ໂອເຄ ມາ ຫຼຸດແບບນີ້ເນາະ ຕາມຂາຍເດີ. ເບິ່ງໂຕລຸ່ມສຸດເນາະ ຄືໃນຈຸດນີ້ ເສັ້ນສີຂາວລຸ່ມສຸດນີ້ເດີ. ມາເບິ່ງນຳກັນເນາະວ່າມັນຈະລົງມາບໍ່ ຫຼືວ່າໂຊນນີ້ມັນກະເປັນອີກຈຸດໜຶ່ງເນາະ ທີ່ເປັນຖານຮັບ ຫຼືມີແຮງຊື້ທີ່ດັນລາຄາຂຶ້ນໄປ. ສັງເກດເບິ່ງໃນຈຸດນີ້ ແຕ່ວ່າເຫັນວ່າແຮງຂາຍມັນ ຄ່ອນຂ້າງວ່າຈະເຂົ້າມາຫຼາຍ ແລະ ມີການຫຼຸດລົງມາໜ້ອຍໜຶ່ງເນາະ ຕຸ້ຍກໍເລີຍວ່າຕາມໄປທີ່ຝັ່ງຂາຍ ແຕ່ວ່າໃນຈຸດນີ້ມີການເບຣກລາຄາໄວ້ໄດ້. ດຽວມາເບິ່ງເດີ້ ເພາະວ່າຕະຫຼາດນີ້ຍັງສ້າງແບບສ້າງໂລສ້າງໄຮທີ່ຕ່ຳລົງມາເລື້ອຍໆເນາະ ຕາມຂາຍເດີ້ ຂາຍເລີຍ ຂາຍເລີຍ. ຂຶ້ນຂຽວເຕັມບໍ່? ຂຽວບໍ່ເຕັມ ຂຽວບໍ່ເຕັມ ບໍ່ເປັນຫຍັງ ມາລຸ້ນເບິ່ງກ່ອນເນາະ ເຫັນບໍ່? ດຽວຕຸ້ຍຈະຕີເສັ້ນ ແລ້ວກໍຈະຂີດໃຫ້ທຸກຄົນເບິ່ງເນາະ ປຶບ ຈະລົບເສັ້ນຕົວນີ້ ຄືກຣາຟເນາະ ເລີ່ມຕັ້ງແຕ່ຈຸດນີ້ ຄືມັນມີການສ້າງໂລສ້າງໄຮທີ່ຕ່ຳລົງມາເລື້ອຍໆເນາະ. ສະນັ້ນ ຮູບແບບຂອງຕະຫຼາດແບບນີ້ກໍຄືແພັດເທີນຂອງຕະຫຼາດທີ່ເປັນເທຣນຂາລົງ. ສະເໝີອີກແລ້ວ. ດຽວມາເບິ່ງກັນວ່າມັນຈະລົງມາຮອດຈຸດຕ່ຳສຸດຕົວນີ້ອີກບໍ່? ແນ່ນອນນະ ຖ້າວ່າລາຄາຍັງ ແຮງຂາຍຍັງເທລົງມາເລື້ອຍໆແບບນີ້ນີ້ ກະໂອກາດທີ່ຈະລົງມາຮອດຄ່ອນຂ້າງຈະສູງ. ໂອເຄ ຂາຍເດີ້ ເດີ້ ອໍເດີນີ້ຂາຍເດີ້. ອາຈານບໍ່ໃຊ້ເທັກນິກເທື່ອອາຈານ? ໃນວັນມື້ນີ້ເນາະ ຂ້ອຍບໍ່ໄດ້ໃຊ້ອິນດິເຄເຕີເດີ້ ຂ້ອຍຈະໃຊ້ເບິ່ງ. ອາຈານ ຂາຍຈົນລວຍເລີຍບໍ່? ຮະ? ຂາຍຈົນລວຍຊິຫວາ? ກະເບິ່ງຮູບແບບຂອງຕະຫຼາດນີ້ລະເນາະ ເພາະວ່າກຣາຟມັນປັບໂຕ ປັບຖານລົງມາເດ້ ລາຄາຂອງມັນປັບລົງມາ. ອາຈານຄືບໍ່ໃຊ້ເທັກນິກອັນນັ້ນຫວາອາຈານ? ນ້ອງຢູ່ສຶກສານະ ດຽວນີ້ນ້ອງໃຊ້ຢູ່. ໂມວິງຫັ້ນບໍ່? ແມ່ນໆໆ ໃຊ້ຢູ່ ໃຊ້ຢູ່ ຕິດຕາມໃນແອັບແດງ. ໂອເຄ ຄືເນາະ ໂຕນີ້ສ່ວນຫຼາຍຈະໃຊ້ໃນຊ່ວງທີ່ວັນເສົາ ວັນຈັນຫາວັນສຸກ ສຳລັບໂຕນີ້ ຫຼືວ່າໃນມື້ທີ່ຕະຫຼາດມັນເປັນເທຣນງາມ. ຖາມວ່າ ມາ ດຽວຂ້ອຍຈະອອກມາໃຫ້ທຸກຄົນເບິ່ງເດີ້. ມັນຢູ່ເທິງ ນ້ອງມັກຂາຍລົງນະ ເຊິ່ງໂມວິງເອເວີເຣຈນະ. 11 ອໍເດີນີ້ 23 ເດີ້ ກະຍັງຂາຍຄືເກົ່າເດີ້ ແນວໂນ້ມຂອງຕະຫຼາດແບບນີ້ເດີ້ ຂາຍຄືເກົ່າເດີ້. ມັນໄດ້ ໃຊ້ໄດ້ຜົນໄດ້ຈານ ໄດ້ຜົນບາງຊ່ວງ. ກະແມ່ນເນາະ ຕະຫຼາດມັນກະມີຈັງຫວະທີ່ມັນໄດ້ຜົນ ແລະກະຊ່ວງຈັງຫວະທີ່ມັນບໍ່ໄດ້ຜົນ ມັນບໍ່ໄດ້ຜົນຕະຫຼອດເນາະ ບໍ່ວ່າຈະອິນດິເຄເຕີໂຕໃດ ເທັກນິກໂຕໃດ ພຽງແຕ່ວ່າເຮົາຈັບຈຸດມັນວ່າຈຸດໃດທີ່ມັນມີໂອກາດ ເຮົາເທຣດຢູ່ກັບມັນດົນ ເຮົາຈະເຫັນວ່າຈຸດໃດທີ່ມັນມີໂອກາດທີ່ຈະໄປຕາມອິນດິເຄເຕີຫຼາຍກວ່າ. ອ້າວ ຈັງຫວະນີ້ຊິລົງມາຮອດບໍ່? ໂອ້ ຊິປ່ຽນຝັ່ງນຳເນາະ. ໂອເຄ ກີ້ນີ້ 23 ແມ່ນບໍ່? ອໍເດີນີ້ຈະໄປທີ່ 55. ໂອ້ ເນັດບໍ່ໄປເລີຍ. ອໍເດີນີ້ນ້ອງຂາຍຈ້ະ. ໂອ້ ສັນຍານຄ່ອຍຊ້າເດີ້ ສັນຍານຄ່ອຍຊ້າເດີ້. ບໍ່ໄດ້ຊ່ຳເນາະ. ຍິນສຽງລະບໍ່? ອໍ ນ້ອງຂາຍລົງໄດ້ຈ້ະ. ໂອ້ຍ ສະເໝີ. ສະເໝີ. ມາເບິ່ງເນາະ ກຣາຟມັນລົງ ຈະລົງມາຮອດບໍ່ ຫຼືວ່າມັນຈະກັບໂຕຂຶ້ນໄປໃນໂຊນນີ້? ໂອ້ ແຮງຊື້ ດັນມາຕາມມູວິງໂຄດຄັກເລີຍຈານຕອນນີ້ນະ. ມາ ດຽວມາເບິ່ງເດີ້ ຮອນດ້າ ຈະມີການຫຍໍ້ໂຕບໍ່? ຈະຫຍໍ້ໄປ ປະຕິເສດ ຈັ່ງໃດຈານ? ໂອເຄ ມາ ຕາມໄປທີ່ຝັ່ງຊື້ເດີ້ ບາຍຂຶ້ນໄປເດີ້ ຕາມມູວິງເນາະອາຈານເນາະ. ໂອເຄ ອໍເດີນີ້ຊື້ຂຶ້ນໄປເດີ້ ຕາມຄືກັນເດີ້ອາຈານ. ມາເບິ່ງເນາະ ກະຄືກຣາຟນີ້ ແພັດເທີນຂອງຕະຫຼາດທີ່ເປັນເທຣນຂາລົງນີ້ ກະຖາມວ່າຍັງອັນນັ້ນບໍ່? ກະຍັງເບິ່ງຢູ່ ແຕ່ວ່າເບິ່ງເນາະ ກຣາຟມັນຜັກດັນລາຄາຂຶ້ນໄປຄ່ອນຂ້າງວ່າຈະຫຼາຍ. ເບິ່ງ ອໍເດີນີ້ວ່າຈະຂຶ້ນຂຽວໄດ້ບໍ່? ໄດ້. ບໍ່ວ່າຕິ ຕ້ອງໄດ້ແລ້ວແຫຼະ. ຂຽວໄດ້. ອຶບ. ໂອ້ຍ ສະເໝີ. ມັນຊິເຮັດເສັ້ນອາຈານນະຕິ. ບໍ່ວ່າຕິທຸກຄົນເນາະ. ມາ ມາ ຍັງມີໂອກາດຢູ່. ຕໍ່ສະເໝີສອງແທ່ງເລີຍອາຈານ. ໂອເຄ ລົງບໍ່? ໂອເຄ ຊື້ອີກຄັ້ງໜຶ່ງເດີ ບາຍເດີ. ທັນບໍ່? ມາ ຊື້ອີກຄັ້ງໜຶ່ງເດີ ໃນຈຸດນີ້. ນ້ອງຕາມເລີຍ ຕາມແບບເສັ້ນໂມວິງເລີຍ. ຕາມ ຈັດໄປ ຈັດໄປ. ເບິ່ງນຳກັນ ວ່າທີ່ນີ້ອາຈານຊິ 100% ບໍ່? ມັນ ໂອ້ ຖາມວ່າຮ້ອຍບໍ່ ມັນບໍ່ຮ້ອຍຢູ່ແລ້ວເນາະ. ຂ້ອຍຢ້ຳຢູ່ເປັນປະຈຳ ບໍ່ວ່າຈະເທັກນິກຕົວໃດກໍຕາມ ມັນບໍ່ຮ້ອຍຢູ່ແລ້ວ. ຈັ່ງເວົ້າຫຼິ້ນໆໄດ້ອາຈານ. ໂອເຄ ອາຈານ ວັນຈັນຮອດວັນສຸກ 100% ອາຈານເນາະໃສ່. ໂອ້ ສະເໝີມາສອງໄມ້ສາມໄມ້ແລ້ວຄົນ ຈັ່ງໃດບາດນີ້ ກຣາຟຄືເປັນຊີ້ຫວາ? ຍ້າຍບໍ່ ຍ້າຍກຣາຟບໍ່ອາຈານ? ດຽວກ່ອນ ດຽວກ່ອນ ຢູ່ໃນກຣາຟນີ້ມາ ເບິ່ງກຣາຟນີ້ມາດົນແລ້ວເນາະ. ນີ້ເຫັນບໍ່ ແພັດເທີນຂອງຕະຫຼາດນີ້ປ່ຽນແລ້ວ ບໍ່ໄດ້ເປັນເທຣນຂາລົງແລ້ວເດີ. ໂອເຄ ຊື້ອີກຄັ້ງໜຶ່ງເດີ ຊື້ຂຶ້ນໄປ. ກົວມັນຊິຈຸຖານນະອາຈານ. ຊື້ຂຶ້ນໄປ ຈັງຫວະທີ່ມັນຂຶ້ນກະຊື້ຢ່າງດຽວ ຈັງຫວະທີ່ມັນລົງກະຂາຍຢ່າງດຽວ. ນີ້ກຣາຟ ບໍ່ວ່າຕິ. ຢ່າເຍາະກັນ ຢ່າໄປຕື່ນ ລໍເບິ່ງເຮົາເນາະ. ຢູ່ກວ້າງເສັ້ນມູວິງນະ ຈັ່ງໃດ. ເບິ່ງກັນ ອໍເດີນີ້ ຂຶ້ນມາ ຂຶ້ນມາ ຂຶ້ນໄປໜ້ອຍໜຶ່ງໄດ້ບໍ່? ໂອ້ຍ ບໍ່ວ່າຕິ. ອຶບ ໂອ້. ອ້າວ. ເອົາແລ້ວບາດນີ້ ສວນກິນເຕັມ ບອກເລີຍ. ອ້າວ. ໂອອິນເລີຍບໍ່ຈານ? ເບິດແລ້ວເດ ໄມ້ທີຫ້າເດ. ໂອ້. ໂອ້ ວິນສີ່ໄມ້ ສີ່ມາພາດ ສີ່ໄມ້ ຫ້າໄມ້ນີ້ບໍ່ໄດ້ເດ້. ໂອ້ ທະລຸ. ມາ ຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງເດີ ຈັດໄປ ປຶ້ງ. ຄັນບໍ່ວິນດູຈານ? ບໍ່ວິນກະເສຍ. ເອົາ ມາ ໂອ້ ຂຶ້ນໄດ້ນະຈັງຫວະນີ້ ກຣາຟນີ້ດັນລາຄາຂຶ້ນໄປຢູ່ ກຣາຟດັນລາຄາຂຶ້ນໄປຢູ່. ອາຈານເຊວແທນ ອາຈານເຊວແທນ. ເອົາ ຢ່າໄປຕື່ນ ຢ່າໄປຕື່ນມັນ ຢ່າໄປຕື່ນມັນ. ສວຍ. ໂອ້ຍ. ເອີຍ ຈານ. ໂອ້ ເກືອບຫາຍ ເຫັນບໍ່? ໄປຕໍ່ ໄປຕໍ່ເລື້ອຍໆນະ ຄົນທີ່ມາຊ້າ ໄປຕໍ່ ໄປຕໍ່ຊິ ວິນສີ່ໄມ້ ພາດໄປສີ່ໄມ້ ເກືອບຫາຍ. ຈານ ກຳໄລເກີນເປົ້າ 30 50 ແລ້ວເດ້. ແມ່ນ ພັກເດີ ພັກເດີ. ແມ່ນ ຕໍ່ລະຊິເຫຼືອສູນແລ້ວອາຈານ. ແມ່ນໆ ໄປຕໍ່ເລື້ອຍໆນີ້ຊິເຫຼືອສູນຊັ້ນນະ. ແລກໆໄປຫົກໄມ້ນີ້ກຳໄລມາແລ້ວ 20 ດອນ ພາດສອງ ວິນໄປສີ່ ຫຼັງຈາກນັ້ນຄືມາພາດແລ້ວກະວິນ ພາດແລ້ວກະວິນ. ກຳໄລລ່ວງໜ້າເດ້ ກຳໄລລ່ວງໜ້າ. ມາ ໂອເຄທຸກຄົນເດີ ພັກທຸກຄົນເດີ ພັກເດີ ຖືວ່າກຳໄລມາ 56.52 USDT ເນາະ ຕົ້ນທຶນ 200 ຖືວ່າເກືອບໄປໄດ້. ສະນັ້ນເນາະ ນີ້ລະ ຕຸ້ຍຈຶ່ງເວົ້າວ່າ ເປັນຫຍັງເວລາໄດ້ກຳໄລລະ ຄືຕາມເປົ້າ ຄືຢາກໃຫ້ທຸກຄົນຢຸດເນາະ ເພາະເຮົາບໍ່ຮູ້ວ່າທາງໜ້າມັນຈະເປັນຈັ່ງໃດເດ້. ກະຄືນີ້ລະ ເກືອບຖ້າບໍ່ວິນໄມ້ທີຫ້ານີ້ ຄືຈາກທີ່ໄດ້ກຳໄລມາເສຍຊ້ຳ ແມ່ນບໍ່? ສະນັ້ນເປັນຫຍັງຈຶ່ງວ່າເນັ້ນໃຫ້ທຸກຄົນມີວິໄນ. ນີ້ເບິ່ງແບບນີ້ເປັນຕົວຢ່າງ ເບິ່ງອັນນີ້ເປັນຕົວຢ່າງເນາະ. ແມ່ນວ່າໃນຊ່ວງທີ່ເຮົາເຂົ້າຕະຫຼາດໄດ້ນີ້ ໂອ້ ເຂົ້າໄດ້ງາມ ໄດ້ຕາມເປົ້າແລ້ວ ເຮົາເຫັນວ່າຍັງຢາກໄປຕໍ່ເລື້ອຍໆ ເຮົາບໍ່ຮູ້ວ່າກຣາຟທາງໜ້າເຮົາຈະວິເຄາະໄດ້ບໍ່ ເຮົາບໍ່ຮູ້ອະນາຄົດ. ສະນັ້ນໄດ້ແລ້ວກໍຄືຢຸດ ຢ່າງໜ້ອຍເຮົາໄດ້ກຳໄລແລ້ວ ເຮົາບໍ່ຕ້ອງໄປກັງວົນວ່າເຮົາຈະຂາດທຶນ ເງິນຢູ່ໃນພອດຂອງເຮົາແລ້ວ ເຮົາພັກ ແລ້ວຮອບໜ້າດຽວຄ່ອຍມາວ່າກັນໃໝ່ ແບບນີ້ຈະດີກວ່າ. ເຮົາເທຣດໄປເລື້ອຍໆ ແມ່ນວ່າທາງໜ້າມີໂອກາດຈະໄດ້ກຳໄລຫຼາຍ ແຕ່ກໍມີໂອກາດຂາດທຶນຄືກັນ ຕາບໃດທີ່ເຮົາຍັງວິເຄາະ ຍັງອອກອໍເດີຢູ່. ຖ້າເຮົາໄດ້ກຳໄລແລ້ວເຮົາບໍ່ຢຸດເນາະ ເຮົາມີໂອກາດທີ່ຈະຂາດທຶນ ແລະ ມີໂອກາດທີ່ຈະໄດ້ກຳໄລໃນທາງໜ້າ. ໂອເຄທຸກຄົນເນາະ ສຳລັບຮອບນີ້ກໍຖືວ່າບາຍບາຍທຸກຄົນເດີ ຂອບໃຈທຸກຄົນທີ່ເຂົ້າມາຮ່ວມ ໃຜທີ່ຢູ່ຕັ້ງແຕ່ຕົ້ນຈົນຈົບທຸກຄົນເນາະ. ກະຖາມວ່າມີພາດບໍ່ ກະພາດ ແຕ່ກະເກືອບ ເກືອບຫາຍ ເກືອບຫຼັບ ແຕ່ກັບມາໄດ້ເນາະ. ໂອເຄ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນຮອບຕໍ່ໄປ 7 ໂມງແລງທຸກຄົນເດີ ມີອີກຮອບໜຶ່ງ ສຳລັບມື້ນີ້ເນາະ 7 ໂມງເດີ. ບາຍບາຍທຸກຄົນ.